ນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ ໄດ້ຮັດແໜ້ນການຮ່ວມມືລະຫວ່າງສອງສະພາປະຊາຊົນໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ ແລະ ກໍເພື່ອເປັນການເສີມຂະຫຍາຍສາຍພົວພັນມິດຕະພາບອັນດີງາມຕະຫຼອດໄປ. ໃນວັນທີ 12 ພຶດສະພາ 2026 ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ນຳໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ພົບປະສອງຝ່າຍຮ່ວມກັບສະຫາຍ ນາງ ຟຸຍ ທິ ຮຸງຮາ ຮອງເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງຮ່າໂນ້ຍ ຢູ່ທີ່ຫ້ອງວ່າການສະພາດັ່ງກ່າວ. ໂອກາດນີ້ ສະຫາຍ ນາງ ຟຸຍ ທິ ຮຸງຮາ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງຮ່າໂນ້ຍຄັ້ງນີ້, ເຊິ່ງເປັນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນດີງາມ ລະຫວ່າງສະພາປະຊາຊົນສອງນະຄອນຫຼວງໃນໄລຍະທີ່ຜ່ານມາໃຫ້ເລິກເຊິ່ງຍິ່ງຂຶ້ນ. ສະຫາຍ ອາດສະພັງທອງ ສີພັນດອນ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ລາຍງານດ້ານການເຄື່ອນໄຫວວຽກງານສະພາປະຊາຊົນນະຄອນຫຼວງວຽງຈັນ, ເຊິ່ງໃນຕົ້ນເດືອນເມສາ 2026 ທີ່ຜ່ານມາ ກໍໄດ້ສຳເລັດການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 5 ໃນນັ້ນໄດ້ພິຈາລະນາຮັບຮອງເອົາວຽກງານສຳຄັນ ເປັນຕົ້ນ ໄດ້ຮັບຮອງເອົາຜົນການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຊິ່ງປະກອບມີສະມາຊິກສະພາປະຊາຊົນນະຄອນຫຼວງວຽງຈັນທັງໝົດ 56 ທ່ານ, ຍິງ 15 ທ່ານ ແລະ ຮັບຮອງວຽກງານສຳຄັນພື້ນຖານອື່ນໆ ທີ່ເປັນວຽກງານພາຍໃນຂອງສະພາປະຊາຊົນ ແລະ ຂອງນະຄອນຫຼວງວຽງຈັນຈຳນວນໜຶ່ງ. ໃນໂອກາດນີ້, ເພື່ອເສີມຂະຫຍາຍບົດບັນທຶກການຮ່ວມມືທີ່ມີມາແລ້ວນັ້ນ, ສະພາປະຊາຊົນນະຄອນຫຼວງວຽງຈັນ ສະເໜີການຮ່ວມມືເພີ່ມເຕີມ ເພື່ອໃຫ້ເຂົ້າສູ່ລວງເລິກເຈາະຈົງຕື່ມອີກ ເປັນຕົ້ນການປະຕິບັດສາມພາລະບົດບາດຫຼັກຂອງສະພາປະຊາຊົນ, ການຫັນເປັນທັນສະໄໝໃນລະບົບການບໍລິຫານຈັດການພາຍໃນອົງການຈັດຕັ້ງສະພາ ກໍຄືລະບົບການດຳເນີນກອງປະຊຸມ, ເສີມຂະຫຍາຍການຮ່ວມມື ແລະ ຊ່ວຍເຫຼືອໃນການກໍ່ສ້າງຝຶກອົບຮົມໃຫ້ສະມາຊິກສະພາປະຊາຊົນ ແລະ ພະນັກງານຂອງສະພາປະຊາຊົນ. ການພົບປະຄັ້ງນີ້ຍັງໄດ້ແລກປ່ຽນບົດຮຽນດ້ານການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍ, ການຕິດຕາມກວດກາ, ໂດຍສະເພາະວິທີການ ແລະ ກົນໄກການຕິດຕາມກວດກາຂອງສະພາປະຊາຊົນຕໍ່ການຈັດເກັບລາຍຮັບໃນການນຳໃຊ້ງົບປະມານໃຫ້ມີຄວາມໂປ່ງໃສ ແລະ ບັນລຸຄາດໝາຍ, ບົດຮຽນກ່ຽວກັບກົນໄກການພົບປະປະຊາຊົນ, ການແກ້ໄຂຄຳຮ້ອງທຸກ, ຄຳສະເໜີຂອງປະຊາຊົນ, ພ້ອມທັງບົດຮຽນການຫັນເປັນທັນສະໄໝໃຫ້ແກ່ສະພາປະຊາຊົນນະຄອນຫຼວງວຽງຈັນ.